ສະພາແຫ່ງຊາດໄດ້ຈັດພິທີປະດັບຫຼຽນກາລະນຶກ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການປະດັບຫຼຽນກາລະນຶກ 50 ປີ. ໂດຍການປະດັບຫຼຽນດັ່ງກ່າວນີ້ມີຂຶ້ນໃນມື້ວັນທີ 28 ພະຈິກນີ້. ໂດຍການເລົ່າຄືນເຖິງມູນເຊື້ອສອງວັນສຳຄັນດັ່ງກ່າວນີ້, ສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ມີບັນດາການນຳ, ອະດີດການນຳ ພ້ອມດ້ວຍພະນັກງານ, ລັດຖະກອນ ແລະ ພະນັກງານບຳນານເຂົ້າຮ່ວມຢ່າງພ້ອມພຽງ. ທ່ານຮອງປະທານສະພາແຫ່ງຊາດໄດ້ຫວນຄືນໃຫ້ເຫັນເຖິງພາລະກິດການປະຕິວັດຂອງພັກປະຊາຊົນປະຕິວັດລາວ ທີ່ສາມາດຍາດໄດ້ໄຊຊະນະຢ່າງສົມບູນໃນການປະຕິວັດຊາດປະຊາທິປະໄຕ ຢູ່ປະເທດເຮົາ ແລະ ຜົນງານຂອງການປົກປັກຮັກສາ, ສ້າງສາ, ພັດທະນາປະເທດຊາດ ຕະຫຼອດໄລຍະ 50 ປີທີ່ຜ່ານມາ. ພ້ອມກັນນັ້ນກໍຍັງໄດ້ຫວນຄືນເຖິງມູນເຊື້ອພາລະກິດຂອງການປົດປ່ອຍຊາດ, ຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ ແລະ ການເສີມຂະຫຍາຍມູນເຊື້ອວັນຊາດທີ 2 ທັນວາ ໃນການປົກປັກຮັກສາ ແລະ ສ້າງສາປະເທດຊາດ. ທ່ານຍັງໄດ້ຮຽກຮ້ອງໃຫ້ຕັ້ງໜ້າຮ່ຳຮຽນເອົາແບບຢ່າງຄຸນສົມບັດຂອງປະທານໄກສອນ ພົມວິຫານ, ໂດຍສະເພາະກໍແມ່ນແບບແຜນວິທີເຮັດວຽກຢ່າງມີຫຼັກການ, ມີແບບແຜນໃນການຊີ້ນຳນຳພາ, ຍຶດໝັ້ນຫຼັກການຂອງພັກ, ການເຮັດວຽກ, ມີການວາງແຜນ, ມີແຜນງານ, ໂຄງການລະອຽດ, ມີການຄາດຄະເນໄວ້ລ່ວງໜ້າ, ການເຮັດວຽກມີລະບົບການແບ່ງງານ, ແບ່ງຄວາມຮັບຜິດຊອບ, ມີກົນໄກການປະສານງານສົມທົບກັບພາກສ່ວນຕ່າງໆຢ່າງແໜ້ນແຟ້ນ, ມີການສະຫຼຸບສ່ອງແສງລາຍງານຢ່າງເປັນປົກກະຕິ ແລະ ມີການຕິດຕາມກວດກາຢ່າງຮອບຄອບ ແລະ ຕໍ່ເນື່ອງ, ແນໃສ່ໃນການສ້າງໃຫ້ພັກມີຄວາມປອດໃສ, ສ້າງໃຫ້ລັດມີຄວາມເຂັ້ມແຂງ, ສ້າງໄດ້ເຖິງຄວາມເຊື່ອໝັ້ນຈາກປະຊາຊົນ, ແບບແຜນວິທີເຮັດວຽກທີ່ມີການຮັບປະກັນລັກສະນະວິທະຍາສາດ, ສະແດງອອກຕາມຄວາມຈິງ, ພາວະວິໄສ, ການເຮັດວຽກຕ້ອງໄດ້ເຄົາລົບຫຼັກການ, ຫຼັກເກນ, ກົດເກນ ແລະ ທິດສະດີຂອງນັກມາກຊິດ, ນັກວິທະຍາສາດທີ່ກ້າວໜ້າ ເພື່ອໝູນໃຊ້ເຂົ້າໃນການພັດທະນາປະເທດຊາດໃຫ້ສອດຄ່ອງກັບຍຸກສະໄໝ, ຄຸນສົມບັດສິນທຳປະຕິວັດ, ຝຶກຝົນຫຼໍ່ຫຼອມນ້ຳໃຈຮັກຊາດ, ນ້ຳໃຈເສຍສະຫຼະອັນສູງສົ່ງ, ບົນຈິດໃຈປະຕິວັດສຸດກົກສຸດປາຍ, ມານະຈິດປະຕິວັດອັນເດັດດ່ຽວໜຽວແໜ້ນ, ທັດສະນະມະຫາຊົນ, ເຄົາລົບນັບຖືຕໍ່ປະຊາຊົນ, ຍົກສູງສະຕິຮັກຊາດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ນ້ຳໃຈປະຢັດມັດທະຍັດ ແລະ ດຸໝັ່ນໃນການອອກແຮງງານ, ຄວາມດຸໝັ່ນຂະຫຍັນພຽນ ແລະ ການຊອກຮູ້ຮ່ຳຮຽນຢ່າງບໍ່ຢຸດຢັ້ງ ແລະ ຖືເອົາເປັນແບບຢ່າງຄວາມສາມັກຄີເປັນບັນຫາໃຈກາງໃນການພັດທະນາອົງການ ແລະ ປະເທດຊາດ, ດ້ວຍການເພີ່ມທະວີຄວາມສາມັກຄີພາຍໃນ ແລະ ຕ່າງປະເທດໃຫ້ແໜ້ນແຟ້ນ, ເພື່ອສ້າງໄດ້ເຖິງກຳລັງທີ່ເຂັ້ມແຂງ, ຮັບໃຊ້ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດຂອງປະເທດເຮົາໃນປັດຈຸບັນ ແລະ ອະນາຄົດ. ຈາກນັ້ນກໍໄດ້ມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ບັນດາພະນັກງານລັດຖະກອນ, ພະນັກງານບຳນານ ແລະ ຂອງທາງສະພາແຫ່ງຊາດ ຈຳນວນ 205 ທ່ານ, ໂດຍແມ່ນທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະລິນຍາເອກ ນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ແລະ ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຜັດປ່ຽນກັນຂຶ້ນປະດັບຫຼຽນ.